ເອົາຄະແນນເຂົ້າ ຄະແນນສະເລ່ຍ 4 ເດືອນ, ຄະແນນເສັງ ແລ້ວກໍຄະແນນພາກຮຽນໜຶ່ງ. ຕົວຢ່າງຫ້ອງ ມ.2 ຫ້ອງ ມ.2 ນີ້ເນາະ ຄະແນນ 4 ເດືອນ ຄະແນນສະເລ່ຍ 4 ເດືອນ ຈະກົດເຂົ້າໄປເລີຍ. ກົດເຂົ້າ ເຮົາຈະກັບຄືນມາຢູ່ໜ້າແທັບເກົ່າຂອງ ມ.2 ມາກົດວິຊາພາສາລາວ. ຕົວນີ້ເອີ້ນວ່າຄະແນນສະເລ່ຍ 4 ເດືອນ ມາເອົາບ່ອນນີ້ ລາກ ກັອບປີ້ ແລ້ວມາໃສ່ບ່ອນນີ້ ພາສາລາວ ຄລິກຂວາ Value Only ຕົວນີ້ ເອົາແຕ່ຄ່າຂອງມັນ. ຄອມບາງໜ່ວຍ ຄອມບາງໜ່ວຍແມ່ນຈະໃຊ້ຄຳສັ່ງຕົວນີ້ບໍ່ໄດ້ຢູ່ໜ້າຈໍເນາະ ໃຫ້ໃຊ້ຄຳສັ່ງຕົວນີ້ຢູ່ແປ້ນພິມເອົາ. ກົດ Control Shift V Shift ຂຽນບໍ່ຖືກ ດຽວ Shift V ຕົວນີ້ເນາະ. ກົດ Control ແລ້ວກໍກົດ Shift ແລ້ວກໍກົດ V ມັນຈະອອກມາແຕ່ຄ່າຄືກັນເນາະ. ຕົວຢ່າງຕົວຕໍ່ມາ ວັນນະຄະດີ ສົມມຸດ ວັນນະຄະດີກໍຄະແນນສະເລ່ຍ 4 ເດືອນ ກັອບປີ້ ແບບນີ້ກໍໄດ້ເນາະ. ອັນນີ້ມັນຈະມາແຕ່ຄ່າຂອງມັນ ຖືວ່າສຳເລັດ. ໂຕຄະແນນເສັງກໍຄືກັນ ຄະແນນພາກຮຽນໜຶ່ງກໍເຮັດຄືກັນເດີ. ຂອບໃຈ.